ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນວິດີໂອທີ 455 ຂ້າພະເຈົ້າໄດ້ເລົ່າກ່ຽວກັບການທີ່ປະເທດລາວຂອງພວກເຮົານັ້ນ ໄດ້ຮັບໂຫວດຈາກນັກທ່ອງທ່ຽວໃນຂອບເຂດທົ່ວໂລກ ຈາກນິດຕະຍະສານຂອງອັງກິດ ຄືປະເທດລາວຂອງພວກເຮົານັ້ນໄດ້ກາຍເປັນຈຸດໝາຍປາຍທາງການເດີນທາງທ່ອງທ່ຽວ ໜຶ່ງໃນເຈັດປະເທດໃນປີ 2027 ທີ່ຈະມາເຖິງນີ້. ເຊິ່ງວ່າເຫດຜົນທີ່ນັກທ່ອງທ່ຽວໃນຂອບເຂດທົ່ວໂລກໂຫວດໃຫ້ປະເທດລາວຂອງພວກເຮົາເປັນໜຶ່ງໃນເຈັດປະເທດທີ່ຈະໄດ້ຮັບຄວາມນິຍົມ ແລະ ກໍກາຍເປັນຈຸດໝາຍປາຍທາງການເດີນທາງທ່ອງທ່ຽວໃນປີ 2027 ນັ້ນ, ອັນນີ້ຂ້າພະເຈົ້າເອງກໍຄິດວ່າມັນໜ້າຈະມາຈາກຫຼາຍປັດໄຈດ້ວຍກັນທ່ານຜູ້ຊົມ, ບໍ່ວ່າຈະເປັນປັດໄຈຄົນ, ປັດໄຈທັດສະນີຍະພາບ ຫຼືວ່າພູມສັນຖານຂອງປະເທດລາວພວກເຮົາ ແລະ ກໍຫຼັກໆກໍໜ້າຈະແມ່ນປັດໄຈກ່ຽວກັບພູມສັນຖານປະເທດລາວຂອງພວກເຮົານີ້ແຫຼະທ່ານຜູ້ຊົມ, ເພາະວ່າປະເທດລາວຂອງພວກເຮົານັ້ນເປັນປະເທດໜຶ່ງທີ່ຕັ້ງຢູ່ອາຊີຕາເວັນອອກສຽງໃຕ້ ແລະ ກໍມີທິວທັດ ພູຜາປ່າດົງ ຫຼືວ່າທັດສະນີຍະພາບທີ່ສວຍສົດງົດງາມຫຼາຍໃນແຕ່ລະແຂວງ ແຕ່ລະແຂວງນັ້ນ. ອັນນັ້ນອັນໜຶ່ງ. ອັນທີສອງມາ ກໍໜ້າຈະເປັນກ່ຽວກັບນິໄສໃຈຄໍຂອງຄົນລາວພວກເຮົານີ້ນະ, ເພາະວ່າຄົນລາວພວກເຮົານີ້ກໍເປັນຄົນທີ່ມີຈິດໃຈໂອບເອື້ອອາລີ ເປັນຄົນໃຫ້ກຽດຄົນອື່ນ, ເປັນຄົນທີ່ເຂົ້າກັບຄົນອື່ນໄດ້ງ່າຍ, ໄປໃສກໍເອີ້ນແຂກຕ່າງດ້າວ ທ້າວຕ່າງແດນ ແຂກບ້ານແຂກເມືອງນັ້ນກິນເຂົ້າ. ອັນນີ້ຄືຖືວ່າເປັນວັດທະນະທຳຂອງຄົນລາວໄປໃນໂຕແລ້ວໄດ໋ທ່ານຜູ້ຊົມ. ອັນການເອີ້ນແຂກເອີ້ນຄົນຮ່ວມພາເຂົ້ານຳ ຖືວ່າເປັນອັດຕະຍາໄສອັນໜຶ່ງ ຫຼືວ່າເປັນນິໄສປະຈຳໂຕຂອງຄົນລາວ. ດ້ານໜຶ່ງ ຄົນລາວນັ້ນກໍເປັນຄົນແບບຫຍັງ ເຂົາເອີ້ນວ່າເປັນຄົນຂີ້ອາຍເນາະ, ເປັນຄົນທີ່ແບບວ່າຄົນອື່ນເຫັນແລ້ວຮູ້ສຶກວ່າມີຄວາມອົບອຸ່ນ, ເຫັນແລ້ວ ຢູ່ໃກ້ແລ້ວຮູ້ສຶກວ່າມີຄວາມປອດໄພ ອີ່ຫຍັງປະມານນີ້ແຫຼະ. ເພາະສະນັ້ນ ຈຶ່ງເຮັດໃຫ້ປະເທດລາວຂອງພວກເຮົານັ້ນກາຍເປັນຈຸດໝາຍປາຍທາງການເດີນທາງທ່ອງທ່ຽວໃນປີ 2027 ທີ່ຈະມາເຖິງນີ້ທ່ານຜູ້ຊົມ. ແຕ່ວ່າທັງນີ້ທັງນັ້ນ ເຮົາກໍຢ່າຊະລ່າໃຈເດີທ່ານຜູ້ຊົມ. ເຖິງແມ່ນວ່າປະເທດລາວຂອງພວກເຮົານັ້ນຈະມີທ່າແຮງບົ່ມຊ້ອນທາງດ້ານການທ່ອງທ່ຽວຫຼາຍປານໃດກໍແລ້ວແຕ່, ບໍ່ວ່າຈະເປັນການທ່ອງທ່ຽວທາງດ້ານປູຊະນີຍະສະຖານ, ແຫຼ່ງທ່ອງທ່ຽວທາງດ້ານທຳມະຊາດກໍດີເນາະ, ບໍ່ວ່າຈະເປັນນ້ຳຕົກຕາດ ພູຜາປ່າດົງເນາະ, ແມ່ນ້ຳລຳເຊ ຫຼືວ່າຖ້ຳຜາອີ່ຫຍັງຕ່າງໆເນາະ, ວັດວາອາຮາມອີ່ຫຍັງຕ່າງໆນີ້, ອັນນີ້ກໍແນ່ນອນແຫຼະ ມັນກໍມີຫຼາຍເນາະ, ມີຫຼາຍທີ່ເໝາະແກ່ການເດີນທາງຢ້ຽມຢາມ, ເໝາະແກ່ການເດີນທາງທ່ອງທ່ຽວໃນປະເທດລາວຂອງພວກເຮົາ. ທັງນີ້ທັງນັ້ນ ສິ່ງດັ່ງກ່າວນັ້ນ ມັນກໍອາດຈະເປັນແມ່ເຫຼັກດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ກໍຕ່າງປະເທດ ໃຫ້ເຂົ້າມາປະເທດລາວຂອງພວກເຮົາຫຼາຍຂຶ້ນກໍເປັນໄປໄດ້. ແຕ່ວ່າສິ່ງທີ່ເປັນຜົນກະທົບ ຫຼືວ່າສິ່ງທີ່ເປັນອຸປະສັກໃຫ້ແກ່ການເດີນທາງທ່ອງທ່ຽວຂອງນັກທ່ອງທ່ຽວຕ່າງປະເທດເຂົ້າມາໃນປະເທດລາວຂອງພວກເຮົານັ້ນ, ອັນນີ້ກໍຢ່າລືມເຊັ່ນດຽວກັນເນາະ, ເພາະວ່າມັນກໍມີອຸປະສັກຫຼາຍສົມຄວນພຸ້ນແຫຼະ. ນັບຕັ້ງແຕ່ການຊອກຄົ້ນຫາຂໍ້ມູນຂ່າວສານກ່ຽວກັບສະຖານທີ່ທ່ອງທ່ຽວຕ່າງໆໃນປະເທດລາວຂອງພວກເຮົານີ້, ຖ້າພວກເຮົາເຂົ້າໄປເສີດເບິ່ງຢູ່ໃນອິນເຕີເນັດ ໃນໂລກໂຊຊຽວມີເດຍອີ່ຫຍັງຕ່າງໆກໍດີນີ້ ຖືວ່າຈຳກັດຫຼາຍເດີທ່ານຜູ້ຊົມ ກ່ຽວກັບການໃຫ້ລາຍລະອຽດສະຖານທີ່ທ່ອງທ່ຽວຕ່າງໆ ຢູ່ໃນອິນເຕີເນັດອີ່ຫຍັງຕ່າງໆກໍດີ. ອັນນີ້ຖືວ່າອັນໜຶ່ງທີ່ເປັນຂໍ້ຈຳກັດໃນການເຮັດໃຫ້ນັກທ່ອງທ່ຽວທີ່ເດີນທາງເຂົ້າມາທ່ອງທ່ຽວໃນປະເທດລາວຂອງພວກເຮົານັ້ນ ມັນບໍ່ຫຼາຍເທົ່າທີ່ຄວນ, ບໍ່ສົມກັບວ່າປະເທດລາວຂອງພວກເຮົານັ້ນມີທ່າແຮງບົ່ມ ແນ່ ຈັກແມ່ນເລົ່າຮອດໃສແລ້ວ ເມື່ອກີ້ນີ້ລູກໂທມາກໍເລີຍວ່າຮັບໂທລະສັບກ່ອນ. ໂອ້ຍເນາະ ເອົາ ເຮົາມາຕໍ່ເນາະ ເວົ້າເລື່ອງອຸປະສັກໜຶ່ງກ່ຽວກັບການຫາຂໍ້ມູນຂ່າວສານກ່ຽວກັບສະຖານທີ່ທ່ອງທ່ຽວ ຫຼືວ່າການໂປຣໂມດສະຖານທີ່ທ່ອງທ່ຽວຕ່າງໆ ທີ່ວ່າແນະນຳໃຫ້ນັກທ່ອງທ່ຽວທັງພາຍໃນ ແລະ ກໍຕ່າງປະເທດ ໄປທ່ອງທ່ຽວສະຖານທີ່ນັ້ນສະຖານທີ່ນີ້ໃນປະເທດລາວຂອງພວກເຮົານີ້. ອັນນີ້ມັນຖືວ່າມີຂໍ້ຈຳກັດຫຼາຍເດ້ ອັນນີ້ເຮົາກໍຕ້ອງຍອມຮັບນຳກັນເນາະ ໂຕນີ້. ອັນທີສອງມາ ປະຕູ ຫຼືວ່າປະຕູໂຂງທີ່ເຂົ້າມາສູ່ປະເທດລາວຂອງພວກເຮົານີ້ ອັນນີ້ກໍຖືວ່າຍັງມີຂໍ້ຈຳກັດຫຼາຍເດ້ທ່ານຜູ້ຊົມ, ໂດຍສະເພາະແມ່ນການເດີນທາງເຂົ້າອອກປະເທດລາວຂອງພວກເຮົານີ້ ກໍຖືວ່າຍັງມີຂໍ້ຈຳກັດຫຼາຍ, ບໍ່ວ່າຈະເປັນຢູ່ໃນສະໜາມບິນ, ຢູ່ດ່ານຂົວມິດຕະພາບ ຫຼືວ່າດ່ານກວດຄົນເຂົ້າເມືອງອື່ນໆນີ້ ກໍຖືວ່າຍັງເປັນອຸປະສັກເດ້ ໃນການເດີນທາງເຂົ້າມາທ່ອງທ່ຽວປະເທດລາວຂອງພວກເຮົາ ຂອງນັກທ່ອງທ່ຽວຕ່າງປະເທດນີ້. ມັນມີຂັ້ນຕອນຫຍຸ້ງຍາກສັບສົນເນາະ ອັນນັ້ນອັນໜຶ່ງກ່ຽວກັບການອຳນວຍຄວາມສະດວກ ຫຼືວ່າການໃຫ້ບໍລິການນັກທ່ອງທ່ຽວເຂົ້າມາໃນປະເທດລາວຂອງພວກເຮົານີ້. ດຽວແລ້ວກໍເຮັດນັ້ນເຮັດນີ້ເນາະ ເສຍຄ່າໃຊ້ຈ່າຍນັ້ນນີ້ ກໍຫຼາຍຢ່າງເນາະ ອັນນັ້ນ. ບາດນີ້ເວົ້າເລື່ອງການໃຫ້ບໍລິການຂອງເຈົ້າໜ້າທີ່ລັດພວກເຮົານີ້ນະ ອັນນີ້ກໍຕ້ອງຍອມຮັບນຳກັນເດ້ເນາະ ພວກເຮົາຕ້ອງມີການປ່ຽນແປງ. ມັນມີເຈົ້າໜ້າທີ່ລັດເນາະ ກໍບໍ່ແມ່ນທັງເບິດໃດ໋ ຈຳນວນໜຶ່ງເນາະ ທີ່ຍັງພະຍາຍາມສະແຫວງຫາຜົນປະໂຫຍດໃນຈຸດນີ້ຢູ່ ໂດຍສະເພາະແມ່ນການສວຍໃຊ້ໜ້າທີ່ຕຳແໜ່ງ ສະແຫວງຫາຜົນປະໂຫຍດຈາກນັກທ່ອງທ່ຽວນີ້ ທີ່ເຂົ້າມາທ່ອງທ່ຽວໃນປະເທດລາວຂອງພວກເຮົານີ້ ກໍພະຍາຍາມສ້າງຄວາມຫຍຸ້ງຍາກລຳບາກໃຫ້ເຂົາເຈົ້າເນາະ ໂດຍສະເພາະແມ່ນການຂໍວີຊາກໍດີ ການເຂົ້າມາປະເທດລາວໂດຍບໍ່ມີວີຊາກໍດີ. ອັນນີ້ກໍຕ້ອງຍອມຮັບນຳກັນວ່າມັນຍັງມີຂໍ້ຈຳກັດຢູ່. ເມື່ອນັກທ່ອງທ່ຽວມັນບໍ່ປະທັບໃຈແຕ່ຕົ້ນເນາະ ບໍ່ປະທັບໃຈແຕ່ຕົ້ນແລ້ວ ມັນເຂົ້າມາມັນກໍບໍ່ມີຄວາມສຸກເດ້ ແລະ ມັນກໍຈະນຳເອົາປະສົບການອັນບໍ່ດີນີ້ກັບໄປເລົ່າຕໍ່ໆ ສູ່ຄົນມັນຟັງໃນປະເທດຂອງມັນນະ ເຫັນບໍ່? ມັນເປັນອັນນັ້ນເດ້. ບັດນີ້ຖັດມາແມ່ນຫຍັງ? ລະບົບຂົນສົ່ງສາທາລະນະ ການຂົນສົ່ງ ຫຼືວ່າການຮັບເອົາຜູ້ໂດຍສານຈາກດ່ານກວດຄົນເຂົ້າເມືອງອີ່ຫຍັງຕ່າງໆກໍດີເນາະ ໄປຍັງສະຖານທີ່ທ່ອງທ່ຽວ ໄປຍັງບ່ອນພັກ ໂຮງແຮມ ຮ້ານອາຫານອີ່ຫຍັງຕ່າງໆກໍດີ ອັນນີ້ມັນກໍຍັງບໍ່ໄດ້ຮັບຄວາມສະດວກເທົ່າທີ່ຄວນ ໂດຍສະເພາະແມ່ນຍັງມີ ເຂົາເອີ້ນວ່າ ເຈົ້າຂອງທຸລະກິດ ໂດຍສະເພາະແມ່ນແທັກຊີບໍເນາະ ລົດຮັບຈ້າງອີ່ຫຍັງຕ່າງໆທັງຫຼາຍນີ້ນະ ກໍຍັງປາກົດເຫັນຂ່າວຢູ່ຕະຫຼອດວ່າມັກເອົາລັດເອົາປຽບນັກທ່ອງທ່ຽວເນາະ ຄືເອົາຄ່າຈ້າງແພງເກີນກວ່າຄວາມເປັນຈິງ. ໝາຍຄວາມວ່າໄລຍະທາງໃກ້ໆນີ້ກໍເອົາຄ່າຈ້າງແພງ ອັນນີ້ກໍສ້າງພາບພົດທີ່ບໍ່ດີໃຫ້ແກ່ພາກການທ່ອງທ່ຽວຂອງປະເທດລາວເຮົາຢ່າງຫຼີກລ່ຽງບໍ່ໄດ້. ຢ່າລືມວ່າສິ່ງທີ່ທ່ານເຮັດໄປນັ້ນ ມັນເປັນການທຳລາຍໝໍ້ເຂົ້າໝໍ້ແກງຂອງໂຕທ່ານເອງໄດ໋ເນາະ. ເມື່ອມັນມີຂ່າວບໍ່ດີປາກົດອອກໄປແນວນັ້ນ ມັນກໍຈະເຮັດໃຫ້ນັກທ່ອງທ່ຽວນີ້ຫຼຸດຜ່ອນການເຂົ້າມາທ່ອງທ່ຽວຢູ່ໃນປະເທດລາວຂອງພວກເຮົາ ແລະ ອັນນີ້ເອງມັນກໍຈະເຮັດໃຫ້ທ່ານນັ້ນຮັບເອົາຜູ້ໂດຍສານ ຫຼືວ່າບໍລິການຜູ້ໂດຍສານນັ້ນຫຼຸດໜ້ອຍຖອຍລົງເປັນເງົາຕາມຕົວເຊັ່ນດຽວກັນທ່ານຜູ້ຊົມ. ອັນນັ້ນຄືເວົ້າກ່ຽວກັບພາກຂົນສົ່ງ ແລະ ບັດນີ້ເວົ້າເລື່ອງຖະໜົນຫົນທາງເນາະ ຄັນວ່າເວົ້າເລື່ອງພາກຂົນສົ່ງກໍຕ້ອງເວົ້າເລື່ອງຖະໜົນຫົນທາງ. ສຳລັບຖະໜົນຫົນທາງຢູ່ໃນບ້ານເຮົານີ້ກໍຕ້ອງທຳໃຈເນາະ ກໍຕ້ອງຍອມຮັບນຳກັນວ່າອັນນີ້ມັນຄືຄວາມຈິງເນາະ. ເວົ້າເລື່ອງຖະໜົນຫົນທາງຢູ່ໃນບ້ານເຮົານີ້ ຄັນໄປທຽບກັບປະເທດເພື່ອນບ້ານຂອງເຮົານີ້ ຂ້າພະເຈົ້າຄິດວ່າເຮົານີ້ມັນໜ້າຈະຢູ່ອັນດັບທ້າຍໆເນາະ ຖືວ່າຖະໜົນຫົນທາງບ້ານເຮົານີ້ເພຫຼາຍເນາະ ໂດຍສະເພາະແມ່ນເສັ້ນທາງສາຍຫຼັກທີ່ເດີນທາງລະຫວ່າງແຂວງຫາແຂວງ ເມືອງກັບເມືອງນີ້ກໍຍາກເດ້. ຍັງບໍ່ທັນເວົ້າວ່າເດີນທາງເຂົ້າໄປແຫຼ່ງທ່ອງທ່ຽວ ສະຖານທີ່ຕ່າງໆນີ້ບໍ່ນັບທ່ານຜູ້ຊົມ. ເຖິງແມ່ນວ່າເຮົາຈະມີສະຖານທີ່ທ່ອງທ່ຽວທີ່ສວຍສົດງົດງາມປານໃດກໍແລ້ວແຕ່ ແຕ່ວ່າການເດີນທາງ ຖະໜົນຫົນທາງທີ່ຈະເດີນເຂົ້າໄປຫາແຫຼ່ງທ່ອງທ່ຽວນັ້ນ ມັນຫຍຸ້ງຍາກລຳບາກຫຼາຍ. ຈາກປົກກະຕິຈະໃຊ້ເວລາ 30 ນາທີ ຫຼືບໍ່ຊົ່ວໂມງໜຶ່ງນີ້ນະ ພັດກັບກາຍມາເປັນໃຊ້ເວລາ 2 ຊົ່ວໂມງ 3 ຊົ່ວໂມງນີ້ ມັນກໍເຮັດໃຫ້ນັກທ່ອງທ່ຽວນະບໍ່ຢາກໄປເລີຍເດ້ທ່ານຜູ້ຊົມ. ເຖິງແມ່ນວ່າສະຖານທີ່ທ່ອງທ່ຽວແຫ່ງນັ້ນມັນຈະສວຍງາມປານໃດກໍແລ້ວແຕ່ເນາະ ແຕ່ຖ້າວ່າການເດີນທາງມັນມີຄວາມສ່ຽງ ມັນມີຄວາມຫຍຸ້ງຍາກລຳບາກຫຼາຍ ອັນນີ້ນັກທ່ອງທ່ຽວເຂົາກໍຕັດສິນໃຈທີ່ຈະບໍ່ໄປທ່ອງທ່ຽວໃນຈຸດນັ້ນໆ ນອກເສຍຈາກວ່າຈະເປັນຂະບວນການທ່ອງທ່ຽວ ຫຼືວ່າກຸ່ມນັກທ່ອງທ່ຽວທີ່ຕ້ອງການທ່ອງທ່ຽວແບບຜະຈົນໄພ ອັນນີ້ເຂົາໄປເນາະ. ແຕ່ວ່າພວກທີ່ມັກຫຼູຢູ່ສະບາຍນີ້ນະ ກຸ່ມນີ້ນະ ເຂົາບໍ່ໄປເດ້ທ່ານຜູ້ຊົມເອີຍ. ເຖິງແມ່ນວ່າມັນຈະມີຄວາມງາມປານໃດກໍແລ້ວແຕ່ ອັນນະ ກ່ຽວກັບການເດີນທາງ ແລະກໍຖະໜົນຫົນທາງຢູ່ໃນບ້ານເຮົາ. ບັດນີ້ເວົ້າເລື່ອງພາກບໍລິການ ບໍ່ວ່າຈະເປັນຮ້ານອາຫານກໍດີ ໂຮງແຮມກໍດີ ຫຼືວ່າສະຖານທີ່ທ່ອງທ່ຽວກໍດີເນາະ ອັນນີ້ກໍຖືວ່າຄັນວ່າເວົ້າເລື່ອງມາດຕະຖານການໃຫ້ບໍລິການ ບໍ່ວ່າຈະເປັນຮ້ານອາຫານ ໂຮງແຮມ ອີ່ຫຍັງຕ່າງໆນີ້ ໂດຍສະເພາະແມ່ນຮ້ານອາຫານນີ້ກໍມີຫຼາຍບ່ອນເນາະ ກໍຍັງບໍ່ໄດ້ຮັບການຢັ້ງຢືນຈາກອັນເຂົາເອີ້ນວ່າພາກສ່ວນທີ່ກ່ຽວຂ້ອງ ໂດຍສະເພາະແມ່ນຈາກຄວາມປອດໄພທາງດ້ານອາຫານອີ່ຫຍັງຕ່າງໆກໍດີເນາະ ແລ້ວກໍຄວາມສະອາດຂອງອາຫານບໍ ລາຄາຂອງອາຫານບໍ ອັນນີ້ກໍຍັງບໍ່ທັນມີຄວາມຍຸຕິທຳແກ່ນັກທ່ອງທ່ຽວພໍປານໃດ. ບາງຄັ້ງເຮົາກໍມັກໄດ້ຍິນຢູ່ສະເໝີວ່າ ໂອ້ຍ ນັກທ່ອງທ່ຽວນີ້ ອັນອີ່ຫຍັງເຂົາເອີ້ນວ່າ ຮ້ອງຟ້ອງບໍ ອັນວ່າເຈົ້າຂອງຮ້ານອາຫານນະເອົາລັດເອົາປຽບ ຄ່າອາຫານແພງເກີນໄປ ອັນນີ້ກໍປາກົດເຫັນຢູ່ຕະຫຼອດເນາະ. ແຕ່ສຳລັບໂຮງແຮມນີ້ ມາໃນໄລຍະຫຼັງໆນີ້ກໍເຫັນວ່າພາກນີ້ເນາະ ພາກທຸລະກິດໂຮງແຮມນີ້ກໍຖືວ່າດີຂຶ້ນໄດ໋ເນາະ. ການບໍລິການນີ້ ແຂກຕ່າງດ້າວທ້າວຕ່າງແດນມາເຫັນນີ້ກໍຖືວ່າໃຫ້ການຍ້ອງຍໍຊົມເຊີຍແກ່ພາກໂຮງແຮມນີ້ ໂດຍສະເພາະແມ່ນໂຮງແຮມຢູ່ໃນປະເທດລາວຂອງພວກເຮົານີ້ ຖ້າວ່າໄປທຽບກັບລາຄາໂຮງແຮມຂອງປະເທດອື່ນໆນີ້ກໍຖືວ່າຖືກເດ້ເນາະ ຄືນໜຶ່ງປະມານ 500 ບາດ ຖ້າທຽບເປັນເງິນບາດກໍປະມານຢູ່ 500 ບາດ 5,000 ບາດ ຫຼື 2-3,000 ບາດ ອັນນີ້ແລ້ວແຕ່ລະດັບເນາະ. ແຕ່ວ່າໃນລະດັບ 500 ບາດນີ້ກໍຖືວ່າຢູ່ໄດ້ແລ້ວເດ້ ຢູ່ໄດ້ແລ້ວ ຖືວ່າມີແອເນາະ ແລ້ວກໍສະອາດຈົບງາມດີເນາະ. ອັນນັ້ນກໍຖືວ່າມີການພັດທະນາທີ່ດີຂຶ້ນສຳລັບພາກໂຮງແຮມ. ບັດນີ້ເວົ້າເລື່ອງຄວາມປອດໄພເນາະ ເວົ້າເລື່ອງຄວາມປອດໄພນີ້ ອັນນີ້ກໍຖືວ່າຕ້ອງໄດ້ເອົາໃຈໃສ່ເປັນພິເສດ ເພາະວ່າຄວາມປອດໄພນີ້ເຮົາຕ້ອງເຮັດໃຫ້ໄດ້ ໂດຍສະເພາະແມ່ນນັກທ່ອງທ່ຽວ ເວລາເຂົາເຂົ້າມາທ່ຽວປະເທດລາວຂອງພວກເຮົານີ້ນະ ເຮົາຕ້ອງໃຫ້ເຂົາເຈົ້າຮູ້ສຶກໄດ້ວ່າບໍ່ຕ່າງຫຍັງກັບເຂົາເຈົ້າຢູ່ໃນເຮືອນຂອງພວກເຂົາເຈົ້າເນາະ. ເຂົາເຈົ້າມີຄວາມສະດວກສະບາຍ ເຂົາເຈົ້າຮູ້ສຶກມີຄວາມປອດໄພເນາະ ບໍ່ຖືກຄຸກຄາມຈາກພວກຜູ້ຮ້າຍອ້າຍໂຈນອີ່ຫຍັງຕ່າງໆນີ້ນະ ເຮົາກໍຕ້ອງເອົາໃຈໃສ່ຈຸດນີ້ໃຫ້ດີເດ້ເນາະ. ເພາະ ຖ້າເຂົ້າມາແລ້ວພັດຖືກປຸ້ນ ຖືກຈີ້ ຖືກເອົາລັດເອົາປຽບເນາະ ນີ້ເຂົາກໍບໍ່ເຂົ້າມາແລ້ວນີ້ ເຫັນບໍ່? ອັນນີ້ຕ້ອງໄດ້ລະວັງໃຫ້ດີເນາະ ກ່ຽວກັບຄວາມປອດໄພ ການຮັກສາຄວາມສະຫງົບສຸກອີ່ຫຍັງຕ່າງໆ ໃຫ້ແກ່ນັກທ່ອງທ່ຽວ ນີ້ຖືວ່າເປັນຫົວໃຈສຳຄັນໃນການບໍລິການ ໂດຍສະເພາະພາກການທ່ອງທ່ຽວຂອງພວກເຮົານີ້. ບັດນີ້ຖັດມາແມ່ນຫຍັງ? ສະຖານທີ່ທ່ອງທ່ຽວ. ສະຖານທີ່ທ່ອງທ່ຽວນີ້ກໍໂດຍສະເພາະແມ່ນຜູ້ປະກອບການເນາະ ນັກທຸລະກິດຕ່າງໆ ທີ່ເຂົ້າໄປສຳປະທານສະຖານທີ່ທ່ອງທ່ຽວນີ້ ອັນນີ້ກໍຕ້ອງໄດ້ເອົາໃຈໃສ່ເນາະ ມີການປັບປຸງສະຖານທີ່ທ່ອງທ່ຽວ ບໍ່ວ່າຈະເປັນເສັ້ນທາງໄປເຖິງສະຖານທີ່ທ່ອງທ່ຽວ ຫຼືວ່າປ້າຍບອກເຕືອນອີ່ຫຍັງຕ່າງໆ ບອກວ່າ ບ່ອນນີ້ອັນຕະລາຍເດີ ບ່ອນນີ້ມີຄວາມປອດໄພເດີ ສາມາດເຂົ້າໄປໄດ້ ບ່ອນໃດທີ່ບໍ່ສາມາດເຂົ້າໄປໄດ້ ອັນນີ້ກໍຕ້ອງໃຫ້ມັນລະອຽດຊັດເຈນ ແລະກໍຮັບປະກັນໃຫ້ໄດ້ຄວາມປອດໄພສຳລັບນັກທ່ອງທ່ຽວ. ອັນນີ້ເຮົາກໍຕ້ອງເຮັດໃຫ້ໄດ້ເດີເນາະ. ຖ້າວ່າອັນມັນບໍ່ໄດ້ເນາະ ສິ່ງດັ່ງກ່າວນັ້ນມັນຈະກາຍເປັນອຸປະສັກເນາະ ມັນຈະກາຍເປັນອຸປະສັກ ແລ້ວກໍກາຍເປັນບັນຫາທີ່ເຮັດໃຫ້ພາກການທ່ອງທ່ຽວຂອງພວກເຮົານີ້ມີອັນບັນຫາ ແລະກໍບໍ່ສາມາດທີ່ຈະເຮັດໃຫ້ອັນທ່າແຮງບົ່ມຊ້ອນທີ່ພວກເຮົາມີນະ ສ້າງຜົນປະໂຫຍດໃຫ້ກັບນັກທຸລະກິດກໍດີ ໃຫ້ແກ່ປະຊາຊົນລາວບັນດາເຜົ່າກໍດີ ມັນຈະບໍ່ໄດ້ເທົ່າທີ່ຄວນ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນ ຂ້າພະເຈົ້າຄິດວ່າມັນເປັນສິ່ງທີ່ອຸດຕັນ ຫຼືວ່າເປັນອຸປະສັກໃຫ້ແກ່ພາກການທ່ອງທ່ຽວຂອງພວກເຮົານັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ຖ້າວ່າຢາກໃຫ້ພາກການທ່ອງທ່ຽວຂອງພວກເຮົານີ້ມີການຂະຫຍາຍໂຕແບບກ້າວກະໂດດນັ້ນ ພວກເຮົາຕ້ອງປັບປຸງບັນດາພື້ນຖານໂຄງລ່າງທີ່ກ່ຽວຂ້ອງກັບການທ່ອງທ່ຽວ, ຕ້ອງປັບປຸງແບບແຜນວິທີການເຮັດວຽກຂອງພາກລັດ ແລະກໍຕ້ອງປັບປຸງວິທີການໃນການໃຫ້ບໍລິການແກ່ນັກທ່ອງທ່ຽວຂອງຜູ້ປະກອບການພາກການທ່ອງທ່ຽວນີ້ ບໍ່ວ່າຈະເປັນຜູ້ປະກອບການແທັກຊີອີ່ຫຍັງຕ່າງໆ, ຂົນສົ່ງອີ່ຫຍັງຕ່າງໆເນາະ, ຮ້ານອາຫານ, ໂຮງແຮມ, ສະຖານທີ່ທ່ອງທ່ຽວນີ້ ຕ້ອງໄດ້ມີການປັບປຸງໃຫ້ມັນໄດ້ມາດຕະຖານ ຫຼືວ່າໃກ້ຄຽງມາດຕະຖານສາກົນ ແລະ ພວກເຮົາກໍຈະສາມາດດຶງເອົາເມັດເງິນ, ດຶງເອົານັກທ່ອງທ່ຽວເຂົ້າມາທ່ຽວຢູ່ໃນປະເທດລາວຂອງພວກເຮົາໄດ້ຫຼາຍນັ້ນເອງ ທ່ານຜູ້ຊົມ. ສະບາຍດີ.